ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໄດ້ອັດລົງດ້ວຍຜົນສຳເລັດ, ເຊິ່ງໄດ້ພິຈາລະນາ ແລະ ຮັບຮອງເອົາຫຼາຍວຽກງານທີ່ສຳຄັນຂອງປະເທດຊາດ. ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໄດ້ປິດລົງດ້ວຍຜົນສຳເລັດຢ່າງຈົບງາມ, ໂດຍການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ເປັນກຽດເຂົ້າຮ່ວມມີພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ. ໃນພິທີ, ທ່ານ ໄຊສົມພອນ ພົມວິຫານ ໄດ້ກ່າວປິດກອງປະຊຸມວ່າ, ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາລັດຖະທຳມະນູນສະບັບປັບປຸງປີ 2025, ໄດ້ພິຈາລະນາຮັບຮອງເອົາການປັບປຸງກົດໝາຍຈຳນວນສອງສະບັບ ຄື ກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ແລະ ກົດໝາຍວ່າດ້ວຍພະນັກງານລັດຖະກອນ ເພື່ອໃຫ້ສອດຄ່ອງກັບມະຕິຂອງພັກ, ການປັບປຸງກົງຈັກການຈັດຕັ້ງ ແລະ ສອດຄ່ອງກັບລັດຖະທຳມະນູນສະບັບປັບປຸງປີ 2025, ທັງເປັນການປະກອບສ່ວນສຳຄັນໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ ດ້ວຍກົດໝາຍໃຫ້ເປັນຮູບປະທຳ ແລະ ມີປະສິດທິຜົນຍິ່ງໆຂຶ້ນ. ກອງປະຊຸມມອບໃຫ້ຄະນະຮັບຜິດຊອບນຳເອົາເນື້ອໃນຂອງຮ່າງໄປຮຽບຮຽງໃຫ້ຄົບຖ້ວນສົມບູນ ເພື່ອໄດ້ປະກາດໃຊ້ໂດຍໄວ ແລະ ນຳໄປສູ່ການຈັດຕັ້ງປະຕິບັດໃຫ້ມີປະສິດທິພາບ ແລະ ມີປະສິດທິຜົນເປັນຢ່າງດີ. ກອງປະຊຸມໄດ້ພິຈາລະນາຮັບຮອງເອົາຄຳສະເໜີຂອງທ່ານນາຍົກລັດຖະມົນຕີ ໂດຍການປັບປຸງກົງຈັກການຈັດຕັ້ງຂອງກະຊວງ, ອົງການຈຳນວນໜຶ່ງ, ຊຶ່ງກອງປະຊຸມໄດ້ສະແດງຄວາມຊົມເຊີຍທີ່ລັດຖະບານໄດ້ມີຄວາມຕັ້ງໃຈສູງໃນການປັບປຸງກົງຈັກການຈັດຕັ້ງຕາມທິດກະທັດລັດ, ລົງລຽນ, ມີປະສິດທິພາບ, ສອດຄ່ອງກັບສະພາບພັດທະນາເສດຖະກິດສັງຄົມໃນປັດຈຸບັນຂອງພວກເຮົາ, ທັງຕອບສະໜອງກັບໜ້າທີ່ການເມືອງໃນສະເພາະໜ້າຍາວນານຂອງພັກເຮົາ, ທັງເປັນການຍົກສູງປະສິດທິພາບຂອງການນຳພາຊີ້ນຳ ແລະ ຄຸ້ມຄອງຂອງລັດເຮົາ, ຄຸ້ມຄອງສິດສັງຄົມໃນເງື່ອນໄຂໃໝ່. ທັງພ້ອມທັງຈະເປັນການເພີ່ມຄວາມເຂັ້ມງານຄວາມຊອບຂອງພະນັກງານລັດຖະກອນໃຫ້ສູງຂຶ້ນກວ່າເກົ່າ. ກອງປະຊຸມມີຄວາມເຊື່ອໝັ້ນວ່າ ລັດຖະບານຈະສຸມໃສ່ການປັບປຸງຂັ້ນກະຊວງການໃຫ້ສຳເລັດພາຍໃນເດືອນພຶດສະພາ 2025 ແລະ ການປັບປຸງການຈັດຕັ້ງສາຍຕັ້ງຢູ່ກັບທ້ອງຖິ່ນໃຫ້ສຳເລັດພາຍໃນເດືອນກໍລະກົດ ປີ 2025 ເພື່ອກ້າວສູ່ການປັບປຸງກົງຈັກໃນຂອບເຂດທົ່ວປະເທດ, ສ້າງບັນຍາກາດໃໝ່ໃຫ້ແກ່ການສ້າງຜົນງານຂັ້ນຮອບຕ້ອນ ສາມັນປະຫວັດສາດ, ການກະກຽມກອງປະຊຸມໃຫຍ່ສາມຂັ້ນ, ກ້າວໄປສູ່ການດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຕໍ່ໜ້າ. ສີ່ ກອງປະຊຸມໄດ້ພິຈາລະນາຮັບຮອງເອົານະໂຍບາຍສົ່ງເສີມພິເສດສະເພາະໃຫ້ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ ຕາມການສະເໜີຂອງລັດຖະບານ ກ່ຽວກັບການຍົກເວັ້ນອາກອນກຳໄລໄລຍະ 30 ປີ ສະເພາະຜູ້ລົງທຶນພາຍໃນ 7 ປີທຳອິດຂອງການດຳເນີນນິຄົມດັ່ງກ່າວ ທີ່ຈະລົງທຶນໃນສີ່ກິດຈະການສົ່ງເສີມພິເສດ ຄື ອຸດສາຫະກຳຜະລິດປະກອບເຄື່ອງຈັກ, ອຸປະກອນຮັບໃຊ້ການກະເສດ, ອຸດສາຫະກຳຝຸ່ນວິທະຍາສາດ, ເຄມີ, ການຜະລິດອາຫານສັດ. ສອງ ອຸດສາຫະກຳຜະລິດແຜງຊິ້ນສ່ວນພະລັງງານແສງອາທິດ ແລະ ພະລັງງານທົດແທນ. ສາມ ອຸດສາຫະກຳຜະລິດລົດຍົນ ແລະ ອາໄຫຼ່. ສີ່ ອຸດສາຫະກຳຜະລິດອຸປະກອນໄຟຟ້າເອເລັກໂທຣນິກ. ຜ່ານການພິຈາລະນາໂດຍເຫດ ແລະ ຜົນ ແລະ ເຫັນໄດ້ຄວາມຈຳເປັນໃນການດຶງດູດການລົງທຶນພັດທະນາເຂດທຸລະກັນດານຫຍຸ້ງຍາກ, ພື້ນຖານໂຄງລ່າງຍັງບໍ່ມີຄວາມສະດວກນັ້ນ, ຜູ້ແທນກອງປະຊຸມມີຄວາມເຫັນເອກະພາບເຫັນດີຮັບຮອງເອົານະໂຍບາຍສົ່ງເສີມພິເສດສະເພາະໃຫ້ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາຄຳສະເໜີຂອງນາຍົກລັດຖະມົນຕີ ກ່ຽວກັບການປັບປຸງກົງຈັກການຈັດຕັ້ງຂອງກະຊວງອົງການຈຳນວນໜຶ່ງ. ກອງປະຊຸມມີຄວາມເຊື່ອໝັ້ນວ່າ ລັດຖະບານຈະສຸມໃສ່ການປັບປຸງຂັ້ນກະຊວງອົງການໃຫ້ສຳເລັດພາຍໃນເດືອນພຶດສະພາ 2025 ແລະ ປັບປຸງກົງຈັກການຈັດຕັ້ງສາຍຕັ້ງຢູ່ທ້ອງຖິ່ນໃຫ້ສຳເລັດພາຍໃນເດືອນກໍລະກົດ 2025 ເພື່ອກ້າວເຂົ້າສູ່ການປັບປຸງກົງຈັກໃນຂອບເຂດທົ່ວປະເທດ ແລະ ສ້າງບັນຍາກາດໃໝ່ໃຫ້ແກ່ການສ້າງຜົນງານຕ້ອນຮັບສາມວັນປະຫວັດສາດ ແລະ ການກະກຽມກອງປະຊຸມໃຫຍ່ສາມຂັ້ນ ກ້າວໄປສູ່ການດຳເນີນກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນຕໍ່ໜ້າ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົານະໂຍບາຍສົ່ງເສີມພິເສດ ສະເພາະຜູ້ລົງທຶນໃນເຂດນິຄົມອຸດສາຫະກຳອະມະຕະ ຕາມການສະເໜີຂອງລັດຖະບານ ກ່ຽວກັບການຍົກເວັ້ນອາກອນກຳໄລໄລຍະ 30 ປີ ສະເພາະຜູ້ທີ່ມາລົງທຶນພາຍໃນ 7 ປີທຳອິດຂອງການດຳເນີນນິຄົມດັ່ງກ່າວ ທີ່ຈະລົງທຶນໃນສີ່ກິດຈະກຳສົ່ງເສີມພິເສດຄື ໜຶ່ງ ອຸດສາຫະກຳການຜະລິດປະກອບເຄື່ອງຈັກ ແລະ ອຸປະກອນຮັບໃຊ້ການກະເສດ, ອຸດສາຫະກຳຝຸ່ນຊີວະພາບເຄມີ ແລະ ຜະລິດອາຫານສັດ. ສອງ ອຸດສາຫະກຳຜະລິດແຜງຊິ້ນພະລັງງານແສງອາທິດ ແລະ ພະລັງງານທົດແທນ, ສາມ ອຸດສາຫະກຳຜະລິດລົດຍົນ ແລະ ອາໄຫຼ່, ສີ່ ອຸດສາຫະກຳຜະລິດອຸປະກອນໄຟຟ້າ ແລະ ເອເລັກໂທຣນິກ. ຜ່ານການພິຈາລະນາດ້ວຍເຫດຜົນ ແລະ ເຫັນໄດ້ຄວາມຈຳເປັນໃນການດຶງດູດເອົາການລົງທຶນມາພັດທະນາເຂດທຸລະກັນດານ, ພື້ນຖານໂຄງລ່າງບໍ່ທັນມີຄວາມສະດວກນັ້ນ, ຜູ້ແທນກອງປະຊຸມໄດ້ມີການເຫັນເປັນເອກະພາບເຫັນດີຮັບຮອງເອົານະໂຍບາຍສົ່ງເສີມພິເສດ ສະເພາະຜູ້ທີ່ລົງທຶນໃນນິຄົມອຸດສາຫະກຳອະມະຕະ, ເຊິ່ງຈະເປັນເງື່ອນໄຂສຳຄັນໃນການສົ່ງເສີມ ແລະ ດຶງດູດເອົາການລົງທຶນຂອງຕ່າງປະເທດ, ເຊິ່ງສອດຄ່ອງກັບທິດທາງໃນການພັດທະນາເສດຖະກິດຂອງປະເທດເຮົາ, ສ້າງການຫັນປ່ຽນໂຄງປະກອບເສດຖະກິດທີ່ຈະສົ່ງເສີມການຜະລິດອຸດສາຫະກຳ, ການຜະລິດເພື່ອສົ່ງອອກ, ແທນການຂຸດຄົ້ນ ແລະ ຂາຍຊັບພະຍາກອນທຳມະຊາດດັ່ງຜ່ານມາ ແລະ ປັດຈຸບັນ. ກອງປະຊຸມສະເໜີໃຫ້ລັດຖະບານເອົາໃຈໃສ່ຄຸ້ມຄອງວຽກງານນິຄົມອຸດສາຫະກຳດັ່ງກ່າວ ໃຫ້ປະຕິບັດຕາມລະບຽບກົດໝາຍຢ່າງເຂັ້ມງວດ, ຊຸກຍູ້ໃຫ້ນັກລົງທຶນປະກອບສ່ວນພັດທະນາທ້ອງຖິ່ນ, ມີການຖ່າຍທອດບົດຮຽນເຕັກນິກວິຊາການໃຫ້ແກ່ຄົນລາວ ແລະ ມີການສ້າງວຽກເຮັດງານທຳໃຫ້ແກ່ປະຊາຊົນໃນທ້ອງຖິ່ນໃຫ້ນັບມື້ນັບຫຼາຍຂຶ້ນ.